ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍມາຕັດໄມ້ ຫຼືວ່າມາຖາງບ່ອນເຮົາຊິເຮັດຄອກເປັດເນາະ ຄອກເປັດຄອກໄກ່ນີ້ແຫຼະ. ແຕ່ວ່າເປັດໄກ່ນີ້ຍັງບໍ່ທັນໄດ້ຊື້ເນາະ ເພາະວ່າມັນມີໂຄງການເຂົ້າມາຢູ່ບ້ານເຮົາ ເຂົາຈະໃຫ້ເງິນຊື້ເປັດຊື້ໄກ່ ເພິ່ນວ່າ ເພິ່ນຊິໃຫ້ເງິນ ແລ້ວກະເຮົາຊື້ເອງ ແລ້ວກະມາລ້ຽງ. ກໍເລີຍມື້ນີ້ນີ້ ເຮົາພາເມຍເຮັດພື້ນທີ່ບ່ອນເຮົາຊິປູກຄອກເປັດຄອກໄກ່ນີ້ແຫຼະ. ແຕ່ວ່າໄມ້ກະເຄິ່ງໜຶ່ງແຫຼະ ເຮົາຕັດໄວ້ແລ້ວເນາະ ແຕ່ເຮົາຊິຖາງເບິ່ງວ່າຊິເຮັດກວ້າງສ່ຳໃດເນາະ ແລ້ວກະຊິຝັງຫຼັກໃສ່ຕາໜ່າງເອົາເນາະ. ແລ້ວກະມື້ນີ້ກະມື້ວັນທີ 15 ເນາະ ມື້ວານເຮົາກະມີການຈັດງານປີໃໝ່ ຫຼືວ່າສົງການເນາະ ຫຼືວ່າມື້ນີ້ເຮົາກະພັກເຂົ້າວຽກຕໍ່ເນາະ ເຮົາຈະຫຼິ້ນແຕ່ມື້ດຽວນັ້ນແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ ເຮົາຊິຖາງບ່ອນເຮົາຊິປູກຄອກເປັດຄອກໄກ່ເນາະ ວ່າຊິເປັນແບບໃດເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ອັນນີ້ແຫຼະ ບ່ອນນີ້ແຫຼະພີ່ນ້ອງເນາະ ນີ້ບ່ອນລຸ່ມ ອັນນີ້ແມ່ນສວນຄົວຂອງເຮົານີ້ ເຮົາຊິຖາງຢູ່ລຸ່ມນີ້ແຫຼະ ເຮົາຊິຕໍ່ແຕ່ນີ້ລົງລຸ່ມເລີຍເນາະ. ອັນນີ້ແມ່ນບ່ອນສວນຄົວ ເພາະວ່າຢູ່ນີ້ມັນມີນ້ຳເນາະ ເຮົາປ່ອຍນ້ຳແຕ່ຫັ້ນໃສ່ ແລ້ວກໍລົງບ່ອນເຮົາຊິເຮັດຄອກເປັດຢູ່ນີ້ແຫຼະ. ເປັດອັນນີ້ກະບໍ່ແມ່ນຊິຫຼວງຊິຫຼາຍດອກ ເພາະວ່າທຶນທີ່ເຂົາເຈົ້າໃຫ້ກະບໍ່ແມ່ນຊິຫຼາຍເນາະ 2 ລ້ານກີບ ເຂົາເຈົ້າໃຫ້ຕໍ່ຄອບຄົວເນາະ ລວມທັງເຮົາເຮັດຄອກເຮັດຫຍັງ ຊື້ຫຍັງຕ່າງໆ ຕະປອກຕະປູນແຫຼະ ສັງກະສອກກະສີນີ້ແມ່ນເບິດເຂົ້າເງິນໃນຫັ້ນແຫຼະ ແລ້ວກະຊື້ເປັດອີກຈັກປະມານໜຶ່ງສອງໂຕແຫຼະ ມັນກະເບິດແຫຼະເງິນໂຕນັ້ນນະ. ເຂົາລົງທຶນໃຫ້ນີ້ຄອບຄົວລະ 2 ລ້ານກີບເນາະ ກໍເລີຍເຮົາກໍຕ້ອງໄດ້ເຮັດເນາະ. ເອົາ ຊິເລີ່ມຖາງເລີຍເນາະ. ເບະຕັດເລີຍ. ຕອນນີ້ກະລຽບຮ້ອຍທາງ ມີແຕ່ເຮົາຊິມາຝັງຫຼັກເລີຍເນາະ ຈະຝັງຫຼັກໃສ່. ຕອນນີ້ກະລຽບຮ້ອຍນີ້ ກວ້າງປະມານນີ້ແຫຼະ ແຕ່ນີ້ແຫຼະເຮົາຊິສັກຫຼັກໃສ່ຮອບຫັ້ນນະ. ມັກຫຼິ້ນຢູ່ສວນຄົວພີ່ນ້ອງ ມະເຂືອ. ສວນຄົວຫຼັງບ້ານພີ່ນ້ອງ. ອັນນີ້ເຮົາຈະເອົາເສົາມາໃສ່ເລີຍ ຫຼືວ່າຫຼັກ ເຮົາຈະຝັງເລີຍ. ນີ້ແມ່ນໄມ້ທີ່ເຮົາໄປຕັດໃໝ່ ແຕ່ວ່າຍັງບໍ່ທັນພໍເນາະໄມ້ ສັງກະສີສີມຸງກໍບໍ່ມີອີກ ແຕ່ເບິ່ງມື້ອື່ນມື້ຮືເນາະ ຖ້າວ່າມີໂອກາດກໍຊິໄດ້ອອກໄປຊື້ສັງກະສີອີກ. ອັນນີ້ເຮົາຊິຂຶ້ນມາຕອກຮາວກ່ອນເນາະ. ນີ້ເຮົາເຮັດທາງໄວ້ແບບນີ້ແຫຼະ ເພາະວ່າສັງກະສີຍັງບໍ່ທັນມີເນາະ ເຮົາຊິຂຸດຢູ່ຫັ້ນເນາະ ເຮົາຊິເຮັດທາງ ບ່ອນໃຫ້ມັນຢູ່ເນາະ ທາງ. ຕອນນີ້ກະລຽບຮ້ອຍ ເຮົາເຮັດທາງໄວ້ແບບນີ້ແຫຼະ ມື້ໃດມີໂອກາດເຮົາໄປຊື້ສັງກະສີມາມຸງເລີຍເນາະ ແລ້ວກໍຊິເອົາກາຟາກຈາກໄຮ່ນີ້ມາປູ ຫຼືວ່າບາງທີມີໂອກາດເຮົາກໍຊິສານ ແລ້ວກໍມາປູຢູ່ນີ້ເນາະ. ເຈັບຫົວພີ່ນ້ອງ ສູງມັນຈະຫຼາຍພີ່ນ້ອງ ເຈັບບໍ່ເຖິງ. ເພາະວ່າເຮົາເຮັດເພື່ອບ່ອນມັນເກາະນີ້ສູງ. ມາເຮັດອາຫານເນາະ ແກງຜັກ ແລ້ວກໍຊິຕຳໝາກຖົ່ວເກັບນີ້ແຫຼະ. ຊິເອົາປານີ້ພີ່ນ້ອງເນາະ ເອົາມາແກງ ນີ້ ປາແຫ້ງຂອງເຮົາ. ຊອຍຫອມແດງ ຊອຍຂີງ ຫົວສີໄຄ. ໃສ່ພິກ ກະທຽມ ໝາກແຄນເນາະ. ແລ້ວກໍໃສ່ຫົວສີໄຄ ໃສ່ຫອມແດງ ໃສ່ຂີງນຳ ໃສ່ປາແຫ້ງຂອງເຮົາເລີຍເນາະ ຕົ້ມເປັນໂຕນະພີ່ນ້ອງເນາະ. ໃສ່ປະມານສີ່ຫ້າໂຕນີ້ແຫຼະ ພໍລະ ປະຢັດການກິນພີ່ນ້ອງເນາະ. ໃສ່ຜົງນົວ ໃສ່ເກືອ ໃສ່ນ້ຳປາ ຫຼືວ່ານ້ຳປາແດກ ບໍ່ແມ່ນນ້ຳປາ ນ້ຳປາແດກ. ເຮົາຊິເອົາຜັກບົ້ງນີ້ມາໃສ່ແກງພີ່ນ້ອງເນາະ ແກງຜັກບົ້ງພີ່ນ້ອງ. ນີ້ເຮົາຈະເອົາມາຫັ່ນເລີຍ. ຜັກບົ້ງນີ້ ເຮົາໃສ່ແບບປົງນີ້ ຄາວໜຶ່ງເຮົາປົງເລີຍພີ່ນ້ອງ. ບາດນີ້ເຮົາຈະໃສ່ເລີຍ. ສ່ວນອັນນີ້ແມ່ນເມຍຈະຕຳພິກ ກະທຽມ ໃສ່ກະບອກກະປິ ຊິຕຳໝາກຖົ່ວນີ້ແຫຼະ. ແກງຜັກບົ້ງພີ່ນ້ອງ ແກງຜັກບົ້ງໃສ່ປາແຫ້ງ. ປະມານ 2-3 ນາທີ ເຮົາຕົ້ມແລ້ວແຫຼະ ຜັກບົ້ງນີ້. ໃສ່ກະປິ. ປົງ ແກງຂອງເຮົານີ້ບໍ່ດົນ ໃສ່ຜັກບົ້ງ. ສົດນ້ຳຈວດຈາດເລີຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ພໍດີເຕັມຖ້ວຍເລີຍ. ບໍ່ໄດ້ຊິໃສ່ເລີຍເນາະ ໝາກຖົ່ວຂອງເຮົາຊອຍໄວ້ຮຽບຮ້ອຍ. ບັດນີ້ເຮົາຈະໃສ່ປາແດກອີກພີ່ນ້ອງເນາະ ໃສ່ປາແດກສຳເລັດຮູບ. ປາແດກຕອນນີ້ບໍ່ຄ່ອຍມີພີ່ນ້ອງ. ໄດ້ແລ້ວ. ອັນນີ້ໃສ່ໝາກເລັ່ນນີ້ພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າຂອງເຮົາ ແກງປາແຫ້ງໃສ່ຜັກບົ້ງພີ່ນ້ອງເນາະ ແລ້ວກະຕຳໝາກຖົ່ວພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າຂອງເຮົາ ດຽວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົານຳ ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາໆ ມາກິນເຂົ້າທ່ຽງນຳກັນ. ສອງ ສົດນ້ຳມີແຮງເນາະ. ນກປ່ອງເປົາ.